EP 1 ເນາະ ຈະມາສອນວິທີສະໝັກ IQ Option. ກ່ອນອື່ນເມື່ອໄດ້ລິ້ງແລ້ວ ຄລິກເຂົ້າໄປລິ້ງເລີຍ ຈະຂຶ້ນໜ້າອັບໂຫຼດ. ຫຼັງຈາກອັບໂຫຼດແລ້ວ ຈະໃສ່ Gmail ແລະ ພາສເວີດ. ກົດຕິກໃສ່ປະເທດລາວແລ້ວລົງທະບຽນ. ຫຼັງຈາກນັ້ນລົງທະບຽນແລ້ວ ເຮົາມາຢືນຢັນຕົວຕົນ ຄືກົດເຂົ້າໄປສາມຂີດ, ກົດເຂົ້າຮູບຄົນ, ຄລິກຄຳວ່າຂັ້ນຕອນການຢືນຢັນ. ເລີ່ມຕົ້ນເນາະ ຄລິກໄປ. ໜ້ານີ້ສຳຄັນຫຼາຍ ກໍຄືໃສ່ຊື່ແທ້ ນາມສະກຸນແທ້ ວັນເດືອນປີເກີດແທ້ ໃຫ້ຕົງກັບບັດພາສປອດຂອງເຮົາ ທີ່ເຮົາຈະເອົາໄປຢືນຢັນຕົວຕົນເນາະ. ເລືອກປະເທດລາວ ໃສ່ເມືອງທີ່ໝູ່ເພື່ອນຢູ່ເນາະ, ສ່ວນລະຫັດໄປສະນີໃຫ້ໄປເລືອກເບິ່ງເອົາຢູ່ໃນ Google ວ່າຢູ່ເມືອງໃດ ເຂດໃດ ໃສ່ຕາມນັ້ນເລີຍ. ຕົວນີ້ກໍໃສ່ເປັນຕົວທີໜຶ່ງເນາະ ໃສ່ບ້ານ, ຕົວທີສອງໃສ່ເມືອງ ແລະ ວຽງທຽນເນາະ, ໃສ່ຕາມຂ້ອຍເລີຍກໍໄດ້ ແຕ່ວ່າເມືອງ ບ້ານນີ້ກໍໃສ່ຄົນລະບ້ານ. ແລ້ວກໍກົດຖັດໄປ. ຕົວນີ້ເນາະ ເຮົາບໍ່ແມ່ນຄົນອາເມລິກາ ໃຫ້ຕິກຄຳວ່າໄມ່. ແລ້ວກົດຖັດໄປເນາະ. ຕົວນີ້ມັນຈະມີ Gmail ຂຶ້ນເລີຍ ແລ້ວກໍຖັດໄປ. ກອກນີ້ເນາະ ແມ່ນໃຫ້ຄລິກບ່ອນນີ້ເພື່ອຂໍລະຫັດ. ໃຫ້ໄປເບິ່ງລະຫັດຢູ່ໃນ Gmail ເພື່ອເອົາມາໃສ່ນີ້ເນາະ. ເມື່ອໄດ້ລະຫັດຢູ່ນີ້ແລ້ວ ເອົາມາໃສ່ນີ້. ຫຼັງຈາກນັ້ນກົດຖັດໄປ. ເລືອກເອກະສານທີ່ເປັນພາສາອັງກິດເນາະ ເຖິງຈະສາມາດເຮັດໄດ້. ຄືສ່ວນຕົວຂ້ອຍແລ້ວໃຊ້ພາສປອດ. ສັງເກດເປັນປະເທດລາວເນາະ ແລ້ວກໍກົດດຳເນີນຕໍ່ໄປ. ຫຼັງຈາກອັບໂຫຼດເອກະສານລຽບຮ້ອຍ ໃຫ້ຢືນຢັນເອກະສານ. ແລ້ວຄລິບນີ້ກໍຖືວ່າຈົບເນາະ. ເພື່ອບໍ່ພາດຄລິບຕໍ່ໄປໃນການຝາກເງິນ ຢ່າລືມກົດຕິດຕາມ, ກົດກະດິ່ງແຈ້ງເຕືອນ. ໃຜທີ່ສົນໃຈກໍຄລິກເຂົ້າລິ້ງສະໝັກຕາມລິ້ງນີ້ເລີຍເນາະ. ຂໍຂອບໃຈ.